ສະບາຍດີນ້ອງໆ, ມື້ນີ້ພົບກັບອ້າຍເປເລ່ຢູ່ທີ່ສູນທັອບຊາຍຂອງເຮົາ, ເຊິ່ງວ່າມື້ນີ້ອ້າຍຈະພານ້ອງໆເຂົ້າໄປສຳຫຼວດວ່າສູນທັອບຊາຍຂອງເຮົາຂ້າງໃນມີຫຍັງແດ່. ດຽວເຂົ້າໄປເບິ່ງພ້ອມໆກັນເລີຍ. ແລະນີ້ກໍຈະເປັນຊັ້ນໜຶ່ງຂອງເຮົາ, ເມື່ອນ້ອງໆຍ່າງເຂົ້າມາກໍຈະພົບກັບເອື້ອຍໆ ຣີເຊັບຊັນທີ່ໜ້າຮັກຂອງພວກເຮົາເນາະ. ສ່ວນຍ່າງມາໂຊນນີ້ ເຮົາກໍຈະເປັນໂຊນຂອງ A Little Monster Corner ເຊິ່ງເປັນສູນລວມປຶ້ມພາສາອັງກິດສຳລັບເດັກນ້ອຍ. ໂອ້ ຢູ່ນີ້ກໍຈະມີອຸປະກອນຫຼາກຫຼາຍເລີຍ, ສ່ວນໃຫຍ່ກໍຈະເປັນອຸປະກອນທີ່ກ່ຽວກັບວິທະຍາສາດ. ດຽວຕໍ່ໄປເຮົາຈະພານ້ອງໆຂຶ້ນໄປເບິ່ງຊັ້ນເທິງກັນເນາະ. ສ່ວນວ່າຊັ້ນສອງນີ້ກໍຈະເປັນໃນສ່ວນຂອງຫ້ອງຮຽນຂອງເຮົາ. ດຽວເຮົາຈະເຂົ້າໄປເບິ່ງເນາະວ່າທາງໃນມັນມີຫຍັງແດ່. ອ້າວ ຄູຫວັນ ສະບາຍດີຄູຫວັນ. ອ້າວ ສະບາຍດີເປເລ່. ອູ້ ຄູຫວັນກຳລັງເຮັດຫຍັງຢູ່ເນາະຕອນນີ້ເນາະ? ການທົດລອງຢູ່. ອູ້ ການທົດລອງຫຍັງເປັນຕາຕື່ນເຕັ້ນແທ້? ກ່ຽວກັບປືນແອລກໍຮໍ. ອໍ ມັນເປັນຈັ່ງໃດເນາະ ປືນແອລກໍຮໍນີ້? ພໍດີຄູຫວັນກໍມາປະກອບອຸປະກອນສຳເລັດ, ຄັນຊັ້ນເຮົາໄປທົດລອງກັນເລີຍ. ໂອເຄ ໄດ້ເລີຍ. ໂອເຄ ໄປກັນເລີຍ. ຖ້າເບິ່ງເດີເປເລ່ວ່າມັນຈະເກີດຫຍັງຂຶ້ນ. ກຽມໂຕພ້ອມແລ້ວບໍ່? ໜຶ່ງ ສອງ ສາມ. ວ້າວ ສຸດຍອດໄປເລີຍຄູຫວັນ. ແຕ່ເອ ເປັນຫຍັງມັນຄືເກີດການລະເບີດໄດ້ແບບຊັ້ນເນາະຄູຫວັນ? ອໍ ເຫດຜົນທີ່ມັນເກີດຈັ່ງຊັ້ນກໍເພາະວ່າ ເມື່ອເວລາເຮົາຢອດແອລກໍຮໍລົງໃນອຸປະກອນຂອງເຮົາ ແລ້ວເມື່ອເຮົາສັ່ນອຸປະກອນຂອງເຮົາ ຈະເຮັດໃຫ້ແອລກໍຮໍນັ້ນກາຍເປັນແກັສ. ໂອ້ ເຊິ່ງວ່າອຸປະກອນໂຕນີ້ມັນຈະມີເຄື່ອງສ້າງປາກົດການປຽໂຊອີເລັກທຣິກຢູ່ ເຊິ່ງສາມາດກໍ່ໃຫ້ເກີດປະກາຍໄຟເກີດຂຶ້ນໄດ້. ແລະ ເປເລ່ຮູ້ບໍ່ວ່າ ເມື່ອເວລາປະກາຍໄຟປະທະກັບແກັສແລ້ວຈະເກີດຫຍັງຂຶ້ນ? ເກີດການລະເບີດ. ໂອເຄ ຖືກຕ້ອງແລ້ວເປເລ່. ເຊິ່ງວ່າຫຼັກການໂຕນີ້ ເພິ່ນຍັງນຳເອົາມາໃຊ້ໃນການສ້າງກັບໄຟ, ເຕົາແກັສ ແລະ ອື່ນໆອີກ. ໂອ້ ມັນເປັນຈັ່ງຊີ້ນີ້ເອງເນາະ. ນ້ອງໆເຫັນບໍ່ວ່າວິທະຍາສາດນອກຈາກຈະຢູ່ອ້ອມຕົວເຮົາແລ້ວ, ເຮົາຍັງສາມາດເອົາມາໃຊ້ໃນຊີວິດປະຈຳວັນໄດ້ອີກ. ວິທະຍາສາດນອກຈາກຈະໃຫ້ຄວາມຮູ້, ຮຽນມ່ວນ ແລະ ຍັງສາມາດນຳໃຊ້ໄດ້ຈິງ.